ພໍດີແຫຼະ ໜຶ້ງມັນແລ້ວກໍ ບ່າວບຸນກັບອາຈານລາວເພິ່ນເມືອມື້ນີ້. ອ້າວ ພີ່ນ້ອງເນາະ ເປີດຄລິບເປີດພາບມາກະຝົນຕົກຟ້າລົງ ສັງກະສີແຜ່ນກະຊິປິວໄປແລ້ວພີ່ນ້ອງເນາະ. ຟ້າຫຼັງຝົນຍ່ອມສົດໃສສະເໝີວ່າຊັ້ນຊະ. ໄປ ມາເຂົ້າມານ້ຳໄວ້ໃຫ້ທາງທີມງານເພິ່ນກ່ອນເນາະ. ເພິ່ນມາແລ້ວບໍ່? ຄືຊິຍັງເດ້ນີ້. ເບິ່ງ ມາຊິໃຊ້ມາຊິໝໍ້ແລ້ວພີ່ນ້ອງເນາະ. ເອົາຈັກປະມານ ເບິ່ງກ່ອນ ເບິ່ງເຂົ້າກ່ອນ. ເຫຼືອບໍ່ຫຼາຍປານໃດ ມາຈັກຖ້ວຍໜຶ່ງກໍພໍ. ໂອ້ ມາລະບັດ ແປັບໜຶ່ງໜ້ອຍເນາະ. ພໍດີຝົນຕົກເລີຍ ຍັງບໍ່ໄດ້ໄປໃສ. ເຂົ້າມາຕອນຝົນຍັງບໍ່ຕົກ ອາບນ້ຳອາບໃນແລ້ວ ຝົນຕົກບາດ. ອ້າວ ຈອດແມ່ນອີ່ຫຼີເນາະ ເກືອບໜ້ອຍໜຶ່ງ. ໂອ້ ແມ່ນຂະໜາດ ຍັງວ່າຢູ່. ໂອ້ ຝົນຕົກແລ້ວບັດຮ້ອນພີ່ນ້ອງເນາະ. ເອົາ ກ່ອນອື່ນເດີພີ່ນ້ອງເດີເນາະ. ທັກທາຍພີ່ນ້ອງເນາະ ກາບທັກທາຍສະບາຍດີ ຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານອີກຄືເກົ່າເນາະ. ຄລິບເປັນພາບມາພົບພໍ້ຢູ່ເຮືອນຊານບ້ານຊ່ອງອີກຄືເກົ່າ. ມາເຂົ້າມານ້ຳກ່ອນເນາະ ມາເຂົ້າໄວ້ໃຫ້ເພິ່ນໜຶ້ງແລງ. ເວລາຄົນໂກ້ ສຸດທິໂຊ ບ້ານປ່າ ໂກ້ໄປໜ້າ ເງິນຊິໃຊ້ພັດບໍ່ມີ. ໂອ້ ໂອ້ໂທ້ ສົ່ງຊິເປື້ອນແລ້ວ. ໂດຍ ສະບາຍດີທາງລູກ. ມື້ນີ້ເພິ່ນເຄີຍລາ ເພິ່ນໜຶ້ງເຂົ້າໜຶ້ງນ້ຳໃຫ້ກິນບໍ່ນີ້? ໂອ້ ປົກກະຕິຂ້ອຍກໍໜຶ້ງເດ້. ບໍ່? ແມ່ນນະ. ໂອ້ ຈັ່ງໃດຂ້ອຍບໍ່ໄດ້ກິນ. ແລ້ວເຈົ້າເມືອບ້ານເນາະ. ມາເຂົ້າກ່ອນ. ເອົາ ຫາກໍມາວ່າຊັ້ນນີ້ ຊິມາເຂົ້າກ່ອນ. ເອົານີ້ເດີ ເອົານຳໂຕຂຽວໆນີ້. ໂດຍ ເອົາໂຕໃໝ່ ໂຕເກົ່າກ່ອນບໍ່? ເອົາໂຕຂຽວນີ້ປະສົມກັບໂຕເຫຼືອງ. ເພິ່ນ ອ້າວ ຄືວ່າປະສົມລູກເຂົ້າຄົນລະພັນບໍ່? ແມ່ນ ຄົນລະຢ່າງກັນ. ມາບໍ່ຫຼາຍກໍຢ່າງ ເຂົ້າຍັງຫຼາຍຢູ່. ວ່າຊິມາຈັກຖ້ວຍໜຶ່ງ. ມາເລັກໆນ້ອຍໆກໍໄດ້. ໂອ້ ແຊບ ເຂົ້າລຸງເຮີງກັບເຂົ້າວ່າຈັນ. ເອົາເຂົ້າ ເອົາໃສ່ເຕົາບໍ່ ຫຼືໃສ່ຖ້ວຍ? ແຕ່ວ່າມື້ເຊົ້ານີ້ເຂົ້າຄືຈະປູກ ຍັງ ຂ້ອຍກິນຢູ່. ອ່ອງເຕົາພີ່ນ້ອງເນາະ. ເອົາແນວລະອ່ອງເຕົາ ເອົາແນວລະເຕົາເນາະ ປະສົມກັນ. ເພາະວ່າເຂົ້າຂອງຂ້ອຍນະ ມັນຢາກມີຂີ້ດິນເດ້. ໂຕໃດ? ໂຕນີ້ ໂຮງສີເພິ່ນ ເພີ່ມນະງາມ. ແຕ່ວ່າເລືອກກ່ອນຈັ່ງຕັກ ໄດ້ຄືກັນຢູ່ດອກ ແຕ່ວ່າມັນຕ້ອງເກັບ. ມັນກໍງາມດີເດ້ ແຕ່ສູ້ເຂົ້ານ້ອງເຮີມບໍ່ໄດ້. ເຂົ້ານ້ອງເຮີມງາມ ແຊບ. ກໍແຊບ ເຂົ້າພັນ 11 ເພິ່ນວ່າ. ໄດ້ແລ້ວ ມັນກໍໄດ້ ສອງເຕົານີ້ເນາະ. ຝົນຫາກໍຕົກຢຸດມື້ກີ້ນີ້. ມາອາບນ້ຳ ຫຼືວ່າຝົນຕົກຮຳຫົວຈ່ອຍໆ. ເພິ່ນອອກໄປຖ່າຍຄລິບເດ້ ເພິ່ນອອກໄປອັນບ້ານອີ່ສັງ ບ້ານນ້ອງໃຈດີນີ້ແຫຼະ. ຟ້າວອາບນ້ຳເດີລຸງເດີ ຟ້າວອາບນ້ຳເດີ ນ້ຳຊິບໍ່ມາໄດ້ຫະ. ແມ່ນ ທາງອັນເຈ້ລົມດີເພິ່ນແຈ້ງບອກ. ແມ່ນ ພາກັນເປີດນ້ຳໃສ່ຖັງໄວ້ເຕັມເບິດຊຸບ່ອນເລີຍເດ້. ຄືຊີ້ແຫຼະ ຄັນໄຟດັບຝົນຕົກແລ້ວແມ່ນບໍ່ຢາກມາໂລດໃດ໋. ຈັ່ງວ່າ ຕ້ອງໄດ້ພາກັນຫາຊື້ຖັງມາປະໄວ້ອີກກ່ອນ ເປີດນ້ຳໃສ່ໄວ້ຫຼາຍໆໄດ໋. ລຸງເຮີມກັບບ່າວບຸນບ້ານປ່າກັບປະທານປ້ອງ ເພິ່ນກໍຫາກໍອອກໄປມື້ກີ້ນີ້ໄດ໋. ຂ້ອຍຊິໜຶ້ງມັນສູ່ກິນເດີ. ກິນບໍ່ໜຶ້ງມັນ? ຮະ? ມັນຫຍັງ? ມັນແຊບ. ນີ້ ມັນນະ. ໂອ້ຍ ເບື່ອເດ້. ບໍ່ໄດ້ເບື່ອ ຂ້ອຍກິນພໍແຮງ. ຕົ້ມຄັກ ເຮັດຫວານກິນຄືຊິແຊບ. ລຸງເຮີມໄດ້ລະຂຸດໄວ້ນີ້. ຈັກມັນຫຍັງພີ່ນ້ອງເນາະ ເມັ້ນມາບອກແດ່ເດີ. ທາງບ່າວເຜິ້ງບໍ່ຮູ້ອີ່ຫຼີໄດ໋ມັນໃດ ຮູ້ແຕ່ວ່າມັນແຊບ. ມັນມ່ວງບໍ່? ຈະເອົາໄປລ້າງກ່ອນໄດ໋. ກິນໄປສູ່ຊີບເດີ. ບໍ່ເປັນຫຍັງດອກ. ກິນທົ່ວທີບທົ່ວແດນຕິ. ອັນນີ້ກໍຫ້ອງນ້ຳອັນໜຶ່ງເນາະ ແຕ່ວ່າບໍ່ມີອັນນີ້ຊະ ບໍ່ມີສາຍຢາງເຂົ້າໄປ ໃຊ້ກໍຫິ້ວນ້ຳເອົາ. ຂ້າງລ່າງຄັກແທ້. ມື້ນະທາງລຸງເຮີມເພິ່ນຕົ້ມໄວ້ຈົນມັນເປື່ອຍເບິດ. ໂອ້ ເສຍດາຍຊີ້ນຊື່ ມັນເປື່ອຍແລ້ວ ເພິ່ນໃສ່ເກືອຫຼາຍເດ້. ມັນເຄັມຕິ ກິນຮອດບໍ່ໄດ້. ມັນຊິບໍ່ເບື່ອບໍ່ມັນນີ້ເນາະ ມັນຊິເບື່ອອີ່ຫຼີບໍ່ຈັກລຸງເນາະ. ກິນນຳກັນໄດ໋ ຊິໄປບໍ່ເບື່ອນະ. ງາມເລີຍພີ່ນ້ອງເນາະ. ໂອ້ຍ ຄິດເຫັນທາງແມ່ບ່າວເຜິ້ງເດ້ ມັນເພິ່ນມັກເຮັດຫວານສູ່ລູກກິນ ສູ່ຍາຍຢູ່ບ້ານກິນ. ເອົາໄປປູກບໍ່ໄດ້ບໍ່ເນາະ? ຖ້າບໍ່ຫັກອອກມັນຊິລ້າງບໍ່ສະອາດຄັກ ຕ້ອງຫັກອອກເອົາ. ສີງາມອີ່ຫຼີເນາະ. ຄັນໜຶ້ງກິນນີ້ກໍແຊບໄດ໋ ເຮັດຫວານໄດ້ສຸດໆເລີຍ. ບໍ່ຕົ້ມເບິດກໍໄດ້ດອກເນາະ ຕົ້ມແຕ່ໂຕນ້ອຍໆນີ້. ໂອ້ ປາໂທ້ ສ່ຳນີ້ກໍເຫຼືອໆແລ້ວໄດ໋ນີ້. ໜຶ້ງຄືຕົ້ມຄືຊິແປັບດຽວດອກ. ເບິ່ງກ່ອນ ໜຶ້ງບໍ່ເບິດດອກ ມື້ໜຶ້ງເອົາສ່ຳນີ້ພໍ. ເດ້ ໂອ້ນີ້ ເຜື່ອໝູ່ຢາກກິນນຳເດ້ເນາະຊະ. ໜຶ້ງເບິດນີ້ບໍ່ໄດ້ແລ້ວ ເຕັມໝໍ້. ເຜື່ອໝູ່ຢາກເອົາໄວ້ເຮັດຫວານກິນນີ້ ສ່ຳນີ້ກໍພໍ. ອັນນີ້ປະໄວ້ເຫິງໄດ້ຢູ່ດອກ. ຈັກມັນຫຍັງ ບໍ່ຮູ້ຊື່ມັນ. ອີກຢ່າງ ໂອ້ ເຕົາແຕກໄປແລ້ວນີ້. ເຂົ້າໃກ້ຫຼາຍ. ພໍດີແຫຼະ ໜຶ້ງມັນແລ້ວກໍໜຶ້ງເຂົ້າຕໍ່ເລີຍ. ບ່າວບຸນກັບອາຈານລາວເພິ່ນເມືອມື້ນີ້. ລອງເມືອແລ້ວປານ. ຕາມຈິງນີ້ຕ້ອງເອົານ້ຳມັນໃສ່ໜ້ອຍໜຶ່ງເດ້ນີ້. ໄວ້ຄ່ອຍບາດນີ້. ເພິ່ນວ່ານ້ຳຊິບໍ່ມາ ຂ້ອຍໂດດຟ້າວແລ່ນອາບນ້ຳກ່ອນໝູ່ຂ້ອຍເຮັດ. ບໍ່ຕິດຊ້ຳ ຕິດຢູ່ ຕິດຢູ່. ຮ້ອນ ຮ້ອນ ຮ້ອນ. ໄວ້ໜຶ້ງເຂົ້າ. ເອົາ ລໍຖ້າຈັກ 30 ນາທີກໍໄດ້ກິນແຫຼະ. ເອີຍ ຕ້ອງໃສ່ເກືອນຳເດ້ເນາະລຸງເນາະ. ເຄີຍຕົ້ມມັນຢູ່ບໍ່ເຈົ້າ? ຈັກມັນຫຍັງເພິ່ນເອີ້ນເນາະ. ມື້ນັ້ນລຸງເຮີມໃສ່ເກືອຫຼາຍໂພດ ມັນເປື່ອຍເຄັມຈ້ອຍໂລດ. ໃສ່ສ່ຳນີ້ ໜຶ່ງກຳພີ່ນ້ອງເນາະ. ລ້າງເອົາ. ໝໍ້ກໍຈັກນ້ອຍໆໜ້ອຍໜຶ່ງເດ້ນີ້. ພໍດີຕົ້ມມັນແລ້ວກໍໜຶ້ງເຂົ້າຕໍ່ ໜຶ້ງໃສ່ມວຍຊ້ຳ ລຸລົງອີກບໍ່ໄດ້ກິນເດ້ ຂ້ອຍເຮັດ. ເບິດແຫຼະ ເນາະ. ໂອ້ຍ ເຮັດກິນໂຕນີ້. ຕຸກນ້ຳກໍເຫຼືອສາມຕຸກ. ໂອ້ໂຫ ພີ່ນ້ອງເນາະ ຝົນຕົກປານຟ້າຮົ່ວບາດນີ້. ອ້າວ ໜຶ້ງມັນຍັງບໍ່ທັນສຸກ ທາງນີ້ກໍຫິວເຂົ້າແລ້ວບາດນີ້. ເປີດຊິງໝໍ້ໃໝ່ບໍ່? ມືຈ້ຳລົງໄປເລີຍເນາະ ມັນຍັງບໍ່ສຸກເລີຍ. ໂອ້ຍ ຍັງໜ້ອຍໜຶ່ງ ມັນດຳ ນ້ຳມັນດຳ ຂ້ອຍລະປ່ຽນນ້ຳໃໝ່ມື້ກີ້ນີ້. ແຮງຂະໜາດນີ້ວ່າຢູ່. ມີວິທີເຄາະໄຂ່ບໍ່ລູກ? ວິທີເຄາະໄຂ່ມີຢູ່ບໍ່? ຊັ້ນເນາະ. ເອົາ ອ່ານ. ທີແລກທຳໄມມັນດູດີ ທີນີ້ທຳໄມດູໄມ່ເໝືອນເດີມຕິ? ເອົາ ເອົາ. ໂອ້ຍ ຝົນຕົກແຮງພີ່ນ້ອງເນາະ. ເອົາ ໄປໃສໄດ້ບາດນີ້? ໝາກຫຸ່ງກໍຊິສຸກແລ້ວໄດ໋ນີ້. ໂອ້ ໜ່ວຍບັກໃຫຍ່ໜຶ່ງ ຈັກເພິ່ນໃຫ້ກິນຫຼືບໍ່? ຄືຊິບໍ່ຜິດພາດດອກເນາະ. ສຸກນັ້ນກໍບໍ່ທັນ. ໝູ່ພວກເຮົາກໍອອກໄປຖ່າຍຄລິບທີ່ໃດເນາະ. ຜັດກັນເຂົ້າຜັດກັນອອກ. ເໝືອນມາແລ້ວບໍ່? ສຽງເບກດັງອີດໂລດ. ແຮງອີ່ຫຼີແຫຼະນີ້ນະ. ເພາະວ່າສະພາບມັນຕ້ອງໃຊ້ຕົກເບິດມື້. ເປີດຊິງໝໍ້ໃໝ່ແລ້ວເດ້. ເຄາະແຮງກໍບໍ່ໄດ້ເດ້ ໝໍ້ນີ້ບຸ້ມ. ເຮັດ ຊິໄດ້ກິນຢູ່ບໍ່ເນາະບັດນີ້? ຈົວ ຮຽກວ່າລວກແລ້ວລະໂຍນຖິ້ມບໍ່? ຊິໄດ້ຫາໄລ່ເກັບອີກກໍບໍ່ແມ່ນງ່າຍ. ເລີ່ມຖ່ານນີ້ກ່ອນ. ອຶ່ງບໍ່? ອຶ່ງທາງນີ້ບໍ່ໄດ້ມີຫວາ? ແມ່ນ ນີ້ທາງເຮົາມີອຶ່ງ ທາງບ້ານເພິ່ນອຶ່ງບໍ່ມີ. ຕົ້ມມັນນີ້ກ່ອນ ປົກກະຕິຕ້ອງໜຶ້ງ ໃສ່ເອົາ ມາເອົາແບບເບິດ ໄດ້ ແຊບບໍ່? ຝົນຕົກ ກິນຕົ້ມມາມ່າກໍສຸດສ່ຳນີ້ແຫຼະເນາະ. ເຄັມບໍ່? ຈະໃສ່ແຈ່ວມັນຫຼາຍໂພດ. ເດ້ ຕົ້ມໄຂ່ກໍມີເດ້ລູກ ໄຂ່ຕົ້ມເດ້ຫະ. ແມ່ນ ແຊບບໍ່ແຊບເວົ້າ. ລໍຖ້າອີກຈັກໜ້ອຍພີ່ນ້ອງເນາະ ຊິໄດ້ກິນຢູ່ບໍ່ລະໜຶ້ງມັນມື້ນີ້? ຈະໄດ້ໜຶ້ງເຂົ້າຕໍ່ອີກ. ຝົນຕົກ ໄຟຟ້າກໍດັບ ໄຟຕົກພີ່ນ້ອງເນາະ ແມບໆ ແມບໆຢູ່ ບາດຄ່ອຍບາດແຮງ. ຕູ້ເຢັນສຽບຢູ່ໃນ ຊິບໍ່ເສຍໄວບໍ່ລະບາດ? ເບິ່ງ ເຂົ້າໄປເຊັກມັນກ່ອນພີ່ນ້ອງ. ຖອດໄປໂລດບໍ່? ໄຟກະພິບ. ນະ. ທາງບ້ານເຮົາກະໄຟບໍ່ໄດ້ກະພິບເດ້ ຖອດໄວ້ບໍ່ເນາະ. ຢ້ານຕູ້ເຢັນເສຍເດ້. ຕູ້ເຢັນນີ້ຄືຊິບໍ່ເປັນຫຍັງບໍ່ ພີ່ນ້ອງບໍ່? ທາງລຸງເພິ່ນວ່າໃຫ້ຖອດໄວ້ກ່ອນ. ເອົາ ມີແຕ່ໝາກກອກນີ້ເນາະ ເຕັມຕູ້ອະຍະໄວ້ຕຳແຈ່ວ. ເບິ່ງ ອັນນີ້ມາແລ້ວ. ໂອ້ ບໍ່ໄດ້ຖອດແລ້ວຊັ້ນ. ຝົນຕົກຟ້າຮົ່ວບໍ່ຢຸດຈັກເທື່ອ. ອັບ ປາດ ພໍແລ້ວແຕ່ວ່າຊັ້ນເນາະ. ເບິ່ງເດີ. ໂອ້ ສຸກແລ້ວ ສຸກແລ້ວ. ໂອ້ ນິ້ມໆ ສຸກແລ້ວພໍດີ. ເອົາຄ້າງໄວ້ເຢັນຈັກໜ່ອຍພີ່ນ້ອງເນາະ. ເອົາໝໍ້ເຂົ້າມາໃສ່ຕໍ່ບາດນີ້. ນີ້ ຖ່ານກະກ້າຄັບ. ນີ້ນະ ເຂົ້າຂາວຈັ້ວເລີຍເນາະ. ເຂົ້າເຢັນເອົາໄວ້ໃສ່ ບາດມັນໃກ້ຊິສຸກພຸ້ນແຫຼະພີ່ນ້ອງເນາະ. ຖ້າວ່າເອົາໃສ່ຕອນນີ້ນີ້ພໍດີເຫຼວແລ້ວແຫຼະ ຢູ່ກິນບໍ່ໄດ້ອີກ. ເຂົ້າເຢັນກໍເຫຼືອຫຼາຍເຕີບ ເກືອບເຄິ່ງຕິບ. ໂອ້ ເຂົ້າ ໂອ້ ເຫ່ຍຊ້ຳ ເສຍດາຍເດ້. ແລ້ວກັນເພິ່ນຊິເຮັດໄດ້ເຂົ້າປັ້ນໜຶ່ງບໍ່ແມ່ນງ່າຍ. ເອົ້າ ເພິ່ນຢາກກິນນຳກໍເພິ່ນກິນນຳຊະ. ເອົ້າ ມີແຕ່ວ່າຖ້າໝໍ້ເຂົ້າສຸກພຸ້ນລະພີ່ນ້ອງເນາະ. ອໍ ໂຕງົວເຂົາເຈົ້າເປັນຫຍັງຫັ້ນນະ? ເອົາແກ່ໃສ່ລົດໄຖໄປຄັກແທ້. ສຸກຄັກແລ້ວບາດນີ້ເນາະ. ກົດເບິ່ງນິ້ມໆ ແມ່ນແລ້ວ ສຸກແລ້ວ. ແຊ່ໄວ້ຈັກໜ່ອຍກໍໄດ້ ພໍດີສຸກແລ້ວເຂົ້າພີ່ນ້ອງ. ເອົ້າ ສຳລັບຄລິບນີ້ ຖ້າວ່າເພິ່ນຂໍຕົວລ່ຳລາແລ້ວພີ່ນ້ອງເນາະ. ຝົນຕົກຟ້າຮົ່ວມື້ນີ້ ໂອ້ ລະອອງຝົນປິວມາແວ່ງໆຢູ່ ແຮງໄດ໋ມື້ນີ້ກໍໄດ້ ຝົນກໍໄດ້. ເອົາ ໄຟກໍດຽວຕິດດຽວດັບ ດຽວຕິດດຽວດັບຢູ່. ເບິ່ງ ຈະມອດໄຟບໍ່ລຸງ? ຈະມອດພາຍໃນບໍ່? ບໍ່ແລ້ວ ທາງໃນຈະມອດບໍ່? ມັນຄືດັບຊະ? ໂອ້ ມີສ່ຳນີ້ ໄຟກໍຫຸງບໍ່ແຮງຊ່ຳນີ້ເນາະ. ເຮົາບໍ່ຢູ່ບ່ອນເຊົາ. ເອົາ ໄປແລ້ວພີ່ນ້ອງເນາະ ພົບພໍ້ກັນຄລິບໜ້າເດີ. ສຳລັບຄລິບນີ້ ເຮົາເພິ່ງຂໍຕົວລ່ຳລາແລ້ວພີ່ນ້ອງເນາະ. ຢູ່ດີມີແຮງເບິດທຸກຜູ້ທຸກຄົນ. ເອົາ ສະບາຍດີເຈົ້າ.